ໃນວັນທີ 15 ມັງກອນ 2026 ສະຫາຍພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ພ້ອມດ້ວຍສະຫາຍ ວົງສັກ ສີພັນດອນ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ ແລະ ຄະນະທີມງານໄດ້ລົງເຄື່ອນໄຫວຢ້ຽມຢາມຕິດຕາມ ແລະ ກວດກາຄວາມຄືບໜ້າຂອງໂຄງການກໍ່ສ້າງໂຮງຮຽນນາຍທະຫານທ້ອງຖິ່ນແຂວງຜົ້ງສາລີ. ໃນໂອກາດດັ່ງກ່າວ, ສະຫາຍພັນໂທ ເສັດ ແສງວິໄລ ຫົວໜ້າການເມືອງໂຮງຮຽນການທະຫານທ້ອງຖິ່ນແຂວງຜົ້ງສາລີ ໄດ້ຂຶ້ນລາຍງານໂດຍຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດວຽກງານຮອບດ້ານຂອງໂຮງຮຽນໃນໄລຍະຜ່ານມາ. ຈາກນັ້ນ, ຄະນະກໍໄດ້ຮັບຟັງການລາຍງານຄວາມຄືບໜ້າຂອງບໍລິສັດຜູ້ຮັບເໝົາກໍ່ສ້າງ, ເຊິ່ງໄດ້ນຳສະເໜີກ່ຽວກັບການກໍ່ສ້າງໂຄງສ້າງພື້ນຖານ, ອາຄານຮຽນ ແລະ ຫໍພັກ, ການຮັບປະກັນຄຸນນະພາບຕາມມາດຕະຖານການກໍ່ສ້າງ, ຜົນກະທົບຈາກສະພາບແວດລ້ອມ ແລະ ແຜນການເລັ່ງມືໃຫ້ສຳເລັດຕາມກຳນົດເວລາ. ຜ່ານການກວດກາຕົວຈິງ, ສະຫາຍເລຂາຄະນະບໍລິຫານງານພັກແຂວງຜົ້ງສາລີ ແລະ ສະຫາຍຮອງຫົວໜ້າກົມໃຫຍ່ພະລາທິການກອງທັບ ໄດ້ກ່າວເນັ້ນໜັກໃຫ້ທິດຊີ້ນຳຕໍ່ພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະແມ່ນໃຫ້ຜູ້ຮັບເໝົາເອົາໃຈໃສ່ຍົກສູງຄວາມຮັບຜິດຊອບໃນການກໍ່ສ້າງໃຫ້ມີຄວາມແໜ້ນໜາ, ຖາວອນ ແລະ ມີຄວາມສະຫງ່າງາມ, ສົມເປັນສະຖາບັນສ້າງຊັບພະຍາກອນມະນຸດຂອງກອງທັບ. ທັງນີ້ກໍເພື່ອສ້າງເງື່ອນໄຂທີ່ດີໃຫ້ແກ່ການຝຶກອົບຮົມຫັດແອບນາຍທະຫານທ້ອງຖິ່ນໃຫ້ມີຄຸນນະພາບ, ເພື່ອຮັບປະກັນການປະຕິບັດພາລະກິດປົກປັກຮັກສາເຂດນ້ຳແດນດິນ ຢູ່ແຂວງຍຸດທະສາດພາກເໜືອໃຫ້ມີຄວາມເຂັ້ມແຂງ.